ນິທານຈະມາເລົ່າສູ່ຟັງມື້ນີ້ ມີຊື່ວ່າ ຍາພໍ່ກັບຈົວນ້ອຍ. ເຄີຍໄດ້ຍິນບໍ່? ໄທວຽງຈັນເພິ່ນເອີ້ນຍາພໍ່ຢູ່ບໍ່ ຫຼືຄູບາຊື່ໆ? ເອີ້ນຍາພໍ່ຢູ່ໄດ໋ເນາະ. ນຶກວ່າແຕ່ໄທສະຫວັນເອີ້ນຍາພໍ່ເນາະ. ເລື່ອງລາວມັນມີຢູ່ວ່າ ເດີຈົວ ຍາພໍ່ນີ້ຢູ່ວັດ ຍາພໍ່ອົງໜຶ່ງເປັນເຈົ້າອາວາດຢູ່ວັດ. ເພິ່ນມີຫຼານ ຫຼານຊາຍ 12 13 ປີນີ້ແຫຼະ ຮຽນຈົບ ປ.5 ເດ້ຈົວ ສ່ຳຊຸມເຈົ້ານີ້ແຫຼະ. ພໍ່ແມ່ກໍເລີຍຢາກໃຫ້ມາບວດ ບວດນຳຍາພໍ່ຢູ່ວັດ. ກໍເລີຍແຕ່ງຂັນຫ້າຂັນແປດລົງມາຫາຍາພໍ່ຍາມມື້ແລງ. ຍາພໍ່ເອີຍ ຂ້ານ້ອຍຢາກເອົາລູກມາບວດນຳ ພໍໄດ້ອຸປະຖຳອຸປະຖາກ ລ້າງງ່ຽງລ້າງຖ້ວຍໃຫ້. ຍາພໍ່ຕອບວ່າແນວໃດ? ເອີ ບວດກໍດີ ຈັ່ງຊິໄດ້ໝູ່ເວົ້າໝູ່ລົມ. ບວດໄປແລ້ວບາດນີ້ ພໍບວດໄປແລ້ວ ເພິ່ນກໍຢູ່ນຳຍາພໍ່ນີ້ ອຸປະຖຳອຸປະຖາກໃຫ້ຈົວນ້ອຍໄດ໋. ຕອນຕົ້ນໆນີ້ກໍເປັນຄົນຮູ້ຜູ້ດີຢູ່ໄດ໋. ພໍດົນໆໄປແລ້ວ ບວດໄປຫຼາຍຟ້າຫຼາຍປີແລ້ວ ໄປບິນທະບາດບາດນີ້. ບິນທະບາດແລ້ວ ໄປສີ່ອົງເນາະ ພະກັບຈົວສີ່ອົງໄປ. ພໍດີມີອົງໜຶ່ງໄຂ້ມື້ນະ ອົງໜຶ່ງໄຂ້. ອ້າຍຈົວນີ້ຍ່າງເປັນອົງທີສາມທາງຫຼັງນີ້. ແມ່ອອກກໍໃສ່ບາດຊຸມື້ຫັ້ນແຫຼະ ເພິ່ນກໍໃສ່ປົກກະຕິ. ເພິ່ນມີໝາກກ້ວຍຢູ່ສີ່ໜ່ວຍ ໝາກກ້ວຍນະ. ເພິ່ນໃສ່ໄປແລ້ວ ຍາພໍ່ອົງໜຶ່ງ ຍາພໍ່ອົງສອງ ພະເຫຼືອສາມເດ້ກັບຈົວນະ. ອົງສຸດທ້າຍເລີຍໃສ່ສອງໜ່ວຍ ອົງສຸດທ້າຍ. ມື້ທຳອິດເພິ່ນໄດ້ໝາກກ້ວຍສອງໜ່ວຍໄປເນາະ ແມ່ອອກສາວເດ້. ມື້ທຳອິດກໍມື້ສອງໄປແລ້ວກໍໃສ່ບາດຄືເກົ່າ ອົງນັ້ນກໍບໍ່ທັນເຊົາເດ້. ກໍເລີຍວ່າໄດ້ໝາກກ້ວຍອີກສອງໜ່ວຍອີກນະ. ເພິ່ນລົງມາວັດ ມັນຄືເປັນແປກໆເນາະວ່າ ໝູ່ຄືໄດ້ໜ່ວຍດຽວຫັ້ນນະ ອ້າຍຈົວ ເຮົາຄືໄດ້ສອງໜ່ວຍຫັ້ນນະ ມັນພິເສດບໍ່ຫັ້ນນະ ຫຼືເພິ່ນສົ່ງສັນຍານອີ່ຫຍັງຈັກຢ່າງບໍ່ນະ. ມື້ທີສາມໄປ ສາມ ສີ່ ກໍໄດ້ໝາກກ້ວຍສີ່ໜ່ວຍຄືເກົ່າ. ໂອ້ ບໍ່ໄດ້ແຫຼະ ໝັ້ນອົກໝັ້ນໃຈແຫຼະ ແມ່ອອກຕ້ອງສົ່ງສັນຍານນຳແທ້ໆ. ໄປລາຍາພໍ່ສິກບາດ 17 18 ປີແລ້ວເດ້ ລາຍາພໍ່ສິກ. ຍາພໍ່ ຂ້ານ້ອຍນີ້ມັກແມ່ອອກ ແມ່ອອກໃສ່ໝາກກ້ວຍສອງໜ່ວຍ ຊິສິກແລ້ວ ພໍສ້າງຄອບຄົວໄດ້ແລ້ວ. ຍາພໍ່ວ່າແນວໃດ? ສິກກໍດີ. ຍາພໍ່ນີ້ຊື່ຍາພໍ່ດີເດ້ ສິກກໍດີລະ. ສິກໄປແລ້ວກໍໄປສ້າງຄອບສ້າງຄົວໄດ້ເພິ່ນ. ສິກໄປແລ້ວ ດ້ວຍຄວາມທີ່ເປັນຄົນຂີ້ຄ້ານເດ້ເພິ່ນນີ້ ຄົນຂີ້ຄ້ານ ບໍ່ດຸບໍ່ໝັ່ນຄືໝູ່. ໄປຢູ່ນຳພໍ່ເຖົ້າຕານາຍ ກໍບໍ່ຄ່ອຍເຮັດວຽກເຮັດງານປານໃດ. ພໍ່ເຖົ້າກໍເລີຍຊັງລູກເຂີຍຂີ້ຄ້ານ ສົ່ງກັບຄືນ ສົ່ງພໍ່ສົ່ງແມ່ກັບຄືນ. ເຮັດແນວໃດບາດນີ້ ພໍ່ແມ່ກໍທຸກໃຈເດ້ບາດນີ້ ລູກໃຫຍ່ມາແທນທີ່ຊິໄດ້ເພິ່ງພາອາໄສ ໄປສ້າງຄອບສ້າງຄົວ ແຕ່ງໃຫ້ຫຼາຍລ້ານ ແລ້ວກໍຍັງຖືກເຂົາສົ່ງຢູ່. ກັບມາຫາພໍ່ຫາແມ່ຄືເກົ່າ. ບາດນີ້ພໍ່ແມ່ກໍບອກບໍ່ຟັງຄວາມ ໄລ່ລູກຊາຍໜີນີ້ ໄລ່ໄປໃສບາດນີ້? ບໍ່ວິດຍາພໍ່ຄືເກົ່າບາດນີ້. ເອົ້າ ຄ້ານຫຼາຍກໍໄປຢູ່ວັດຢູ່ວາພຸ້ນ ໄປ. ກູດຈູດ ກູດຈູດ ຫາຍາພໍ່ຄືເກົ່າບາດ ກາບມັບມັບ ຍາພໍ່ ຂ້ານ້ອຍຂໍກິນເຂົ້າບາດນຳແດ່ ບໍ່ມີໝ່ອງຢູ່ແຫຼະ. ຍາພໍ່ວ່າ ເອີ ກິນເຂົ້າບາດກໍດີ ຊ່ອຍກັນປັດຕາດເດີນ້ອຍເດີ. ຍາພໍ່ນີ້ກໍຈັ່ງແມ່ນໃຈດີເນາະ ແນວໃດກໍດີເບິດ. ເມື່ອຢູ່ໃນວັດໃນວາແລ້ວບາດນີ້ ຂີ້ຄ້ານຄືເກົ່າ ຄົບໝູ່ກໍໝູ່ບໍ່ດີບາດ ຄົນບໍ່ດີກໍຂີ່ລົດຈັກລົດຖີບລົງມາຫາ ກໍເລີຍຊວນກັນໄປຫາປາຕີ້ ໂຊຟອດ ຫຼິ້ນໄພ້ຫຼິ້ນໂບກສາລະພັດ ໄປລັກມົກຈົກຫໍບາດນີ້. ໄປແລ້ວກະລາຍາພໍ່ຢ່າງດີເດ້ ລາວກໍໄດ້ ຍາພໍ່ ຂ້ານ້ອຍຊິໄປເຮັດງານ ຊິໄປເຮັດວຽກ ຢູ່ວັດປ່າຕາດກະຄືຊິບໍ່ເກີດປະໂຫຍດຫຼາຍປານໃດ ໄປຫາວຽກຫາງານເສີມຄືຊິດີ. ຍາພໍ່ກໍບອກຫຼານຊາຍວ່າ ເອີ ດີຄືກັນ ເອົາໄປຫຼ້າ. ຍາພໍ່ກໍຄິດວ່າຫຼານຊາຍນີ້ຈະໄປເຮັດວຽກສຸຈະລິດ ໄປແລ້ວໄປລັກບາດ ດ້ວຍຄວາມທີ່ເພິ່ນບໍ່ມີປະສົບການເດ້ ໄປລັກ ໄປແລ້ວກໍເຂົາບອກໃຫ້ຢູ່ຍາມປະຕູເດີ ຂ້ອຍຊິຂຶ້ນລັກງັດເຮືອນ. ໄປແລ້ວກໍເຈົ້າຂອງເຂົາຈັບໄດ້ ເພິ່ນບໍ່ມີປະສົບການເດ້ ໝູ່ຜູ້ເຄີຍລັກເຂົາກໍປົບລົງຫ້ວຍລົງຮ່ອງ ເອົາຕົວລອດ ຖືກຈັບເພິ່ນ ຖືກຈັບແລ້ວເຂົາກໍສືບສາວລາວຫາເລື່ອງວ່າເປັນລູກຫຼານຜູ້ໃດ. ເຂົາສືບພໍ້ຮອດວ່າປັດຈຸບັນນີ້ພັກພາອາໄສຢູ່ໃສ ບັດໃດແທ້ພັດຢູ່ວັດບາດນີ້ ເຂົາກໍໃສ່ກັບມືເລີຍ ໄອ້ຈົວ ພາຂີ້ຂະໂມຍໄປຫາຍາພໍ່. ຍາພໍ່ ຫຼານເຈົ້ານີ້ລັກມົກຈົກຫໍ ຊຸມຂ້ານ້ອຍນີ້ຊິປັບໃໝໃສ່ໂທດ. ກໍເລີຍວ່າ ຍາພໍ່ຕອບວ່າແນວໃດ? ເອີ ດີຄືກັນ. ໂອ້ຍ ອີ່ໃດກໍດີເນາະ ຍາພໍ່ເນາະ ຫຼານຊິຖືກຈັບແທ້ໆກໍຍັງວ່າດີ. ສຸດທ້າຍ ທ້າຍສຸດ ຫຼານຊາຍຖືກຈັບຕິດຄຸກ ໂທດບໍ່ໜັກບໍ່ໜາປານໃດ 2 ປີ ລັກມົກຈົກຫໍຊື່ໆ. ຫຼານຊາຍນີ້ຄຽດໃຫ້ຍາພໍ່ເດ້ ວ່າເຮົານີ້ຊ່ອຍວັດຊ່ອຍວາແທ້ໆ ເປັນຫຼານຊາຍແທ້ໆ ແຕ່ວ່າຍາມຫຼານຊາຍຊິຖືກຄຸກ ຍາພໍ່ບໍ່ຊ່ອຍເລີຍ ຄຽດໃຫ້ຍາພໍ່. ໃນຂະນະທີ່ລາວຢູ່ໃນຄຸກ 2 ປີຫັ້ນ ເກັບຄວາມແຄ້ນໄວ້ ເກັບຄວາມແຄ້ນຄຽດໃຫ້ຍາພໍ່ໄວ້. ວັນເວລາຜ່ານໄປ ຜ່ານໄປ ຄົບ 2 ປີ ເຂົາປ່ອຍໂຕອອກມາ ປ່ອຍອອກມາມື້ທຳອິດ ບໍ່ທັນໄດ້ໄປໃສເລີຍເດ້ ອອກຮອດເຮືອນແລ້ວກໍຝົນດາບເລີຍ ຝົນມີດຝົນດາບ ມື້ແລງເສັດແທ້ໆ ຍາພໍ່. ຄ່ຳປຶບ ລາວກໍລົງໄປວັດທັນທີເລີຍ ເຫັນຍາພໍ່ກຳລັງໄຫວ້ພະສວດມົນໃຕ້ທຽນຢູ່ ເຄາະປະຕູ ປອກໆໆໆ ຍາພໍ່ ເຮັດຫຍັງ? ໂອ້ ຫຼານຊາຍອອກມາແຕ່ຄຸກແລ້ວບໍ່? ໂດຍ ອອກມາແລ້ວ. ເອີ ອອກມາກໍດີຄືກັນ ມີແຕ່ດີເບິດເບິດນີ້ນະ. ເອົາມາຫຍັງລະຫຼານຊາຍ? ວ່າຊິມາຂ້າຍາພໍ່ແຫຼະ ຄຽດໃຫ້ຍາພໍ່ໄດ້ 2 ປີ ເກັບຄວາມຄຽດໄວ້. ເອີ ຍາພໍ່ວ່າ ຂ້າກໍດີ ຂ້າກໍດີ ເຈັບອອດໆແອດໆເດ້ ເປັນໂລກໄພໄຂ້ເຈັບ ເບົາຫວານ ຄວາມດັນ ທໍລະມານຢູ່ນີ້. ຄັນແມ່ນເຈົ້າຂ້າຂ້ອຍຕາຍ ຂ້ອຍກໍຊິບໍ່ເຈັບບໍ່ປວດ. ຫຼານຊາຍຄິດໄປຄິດມາ ໂອ້ ສະແດງວ່າຂ້ອຍນີ້ ຂ້ານ້ອຍນີ້ຊ່ອຍຍາພໍ່ປົດທຸກຕົວນີ້ ຄັນຍາພໍ່ຕາຍແລ້ວ ຍາພໍ່ຊິເບິດທຸກເລີຍ. ເພິ່ນເຮັດແນວໃດບາດນີ້? ປ່ຽນໃຈ ປ່ຽນໃຈ ຂ້ານ້ອຍບໍ່ຂ້າຍາພໍ່ແລ້ວ ຊິປະໃຫ້ຍາພໍ່ຕາຍຕາມເວນຕາມກຳນີ້ແຫຼະ. ຍາພໍ່ຕອບມາແນວໃດ? ເອີ ດີຄືກັນລະ. ສຸດທ້າຍຍາພໍ່ບໍ່ຕາຍແມ່ນບໍ່? ສຸດທ້າຍຍາພໍ່ໄດ້ບໍ່ຕາຍ. ນິທານເລື່ອງນີ້ກໍຈົບລົງ ຈົບຕົວນີ້. ນິທານເລື່ອງນີ້ຢາກສອນຢາກສື່ເຖິງຫຍັງໄອ້ຈົວ ຮູ້ບໍ່? ຜູ້ໃດແດ່ສາມາດແກ້ໄດ້? ນິທານເລື່ອງນີ້ເພິ່ນຢາກສື່ເຖິງວ່າ ຄົນຊິດີຫຼືບໍ່ດີຫະ ຄົນຊິບໍ່ດີ ຢູ່ໃສມັນກໍບໍ່ດີ ຢູ່ວັດກໍບໍ່ດີ ຢູ່ເຮືອນກໍບໍ່ດີ. ແຕ່ວ່າຄົນຊິດີຫັ້ນນະ ຢູ່ເຮືອນເຂົາກໍດີ ຢູ່ວັດເຂົາກໍດີ ຖ້າຄົນຊິດີນະ ຖ້າຄົນຝ່າຍດີເນາະ. ການຄົບໝູ່ຄົບພວກນີ້ສຳຄັນຄືກັນເດ້ ໄອ້ຈົວ. ພະພຸດທະອົງເພິ່ນວ່າ ບໍ່ໃຫ້ຄົບຄົນຊົ່ວ ຄົນບໍ່ດີ. ການທີ່ເຮົາໄປໃກ້ຄົນຊົ່ວຄົນບໍ່ດີ ຈະເຮັດໃຫ້ເຮົານີ້ຕິດນິໄສ ຕິດນິໄສເຂົາໄປນຳ. ການຢູ່ໃກ້ກັບຄົນຊົ່ວນີ້ຄ້າຍໆກັບວ່າ ອຸປະມາຄ້າຍໆກັບບັກຂາມປ້ອມ ໃຫ້ຈົວ ບັກຂາມປ້ອມນີ້ ທຳມະຊາດນີ້ເປັນໝາກຂາມທີ່ມີລົດຊາດແນວໃດ? ແນວໃດເກາະ? ເວີຍ ບັກຂາມປ້ອມຊິຜ່ານແນວໃດ? ອາຈານເພິ່ນລຸກຕັ້ງແຕ່ຕີ 2 ພຸ້ນມື້ເຊົ້ານີ້ນະ. ເຈັບທ້ອງ ສັນບັກຂາມປ້ອມໄປ ສົ້ມບັກຂາມປ້ອມນະ. ແຕ່ວ່າເຂົາເອົາໄປເຊື່ອມ ໄປໃສ່ນ້ຳເຊື່ອມນັ້ນ 3 ມື້ 4 ມື້ 5 ມື້ 6 ມື້ ໝາກຂາມປ້ອມນະກະກາຍເປັນໝາກຂາມທີ່ຫວານ. ສັນໃດກະສັນນັ້ນ ການທີ່ເຮົາຄົບຄົນພານ ໃກ້ຊິດກັບຄົນບໍ່ດີ ນິໄສເຮົາກໍຈະປ່ຽນໄປຕາມເຂົາໄດ້ຈົວ ປ່ຽນໄປຕາມເຂົາ ຕິດນິໄສພານໄປນຳເຂົາໄປນຳ. ມີນິທານເລື່ອງໜຶ່ງ ພະອາຈານຢາກເລົ່າສູ່ຟັງອີກເນາະ. ນິທານເລື່ອງນີ້ມີຊື່ວ່າ ມ້າຂາເປ. ເປັນໃດ? ເປັນຕາຟັງບໍ່? ມ້າຂາເປ. ຫຼືວ່າເຄີຍໄດ້ຍິນແຫຼະ? ຍັງເນາະ. ເອົາເລົ່າຕໍ່ບາດນີ້. ເລື່ອງມັນມີຢູ່ວ່າພະລາຊານີ້ປົກຄອງບ້ານປົກຄອງເມືອງ ລ້ຽງມ້າລ້ຽງຊ້າງໄວ້ ອອກລົບອອກເສິກ. ເວລາໄປຕີເສິກ ບາງເທື່ອກໍຂີ່ຊ້າງ ບາງເທື່ອກໍຂີ່ມ້າ. ພໍບ້ານເມືອງປົກກະຕິແລ້ວ ພະລາຊານີ້ກະໃຫ້ຄົນລ້ຽງມ້າລ້ຽງຊ້າງ ດູແລສັດຍານພາຫະນະອອກລົບ. ພໍດີວ່າພະນັກງານເຈົ້າໜ້າທີ່ນັ້ນ ຄົນລ້ຽງມ້າຫັ້ນ ມື້ດີຄືນດີພັດເຈັບຂາ ເຈັບຂາໂຊແລ້ວຂາເປເລີຍ. ລາວລ້ຽງມ້າເນາະ ຄົນຂາເປເປັນຈັ່ງໃດອ້າຍຈົວ? ຄົນຂາເປ ຂະເຍັກ ຂະເຍັກນັ້ນແຫຼະ ຄົນຂາເປເດ້. ລາວຈູງມ້າໄປກິນນ້ຳນີ້ນະ ລາວຍ່າງກ່ອນມ້າເດ້ ລາວກໍຍ່າງຂາເປລາວແຫຼະ ຂະຍຶກ ຂະຍຶກ ຂະຍຶກ. ມ້າຜູ້ຍ່າງຕາມຫຼັງ ເອ ເຈົ້ານາຍເຮົານີ້ສອນຫຍັງບໍ່ນະ? ຫຼາຍມື້ຫຼາຍວັນມານະ ກໍຮຽນແບບບາດນີ້ ຍ່າງຂາເປນຳຄົນນັ້ນເດ້. ແລ້ວບາດນີ້ 9 ມື້ 10 ມື້ ເປໄປເລີຍບາດນີ້. ພະລາຊາຊິອອກລົບບາດນີ້ ຈູງມ້າມາພະລານຫຼວງກໍຍັງຂາເປຢູ່ເດ້. ຫ້ວຍ ມັນຊິໄປໄດ້ບໍ່ ອຳມາດ? ໄປກວດເບິ່ງດູ. ພະລາຊາສັ່ງອຳມາດໄປກວດເບິ່ງ ມັນເປັນຫຍັງ ສືບສາຍ ສືບໄປສືບມາ ພໍ້ແລ້ວຂ້ານ້ອຍ ມ້ານີ້ເປັນມ້າປົກກະຕິ ແຕ່ວ່າມັນໄດ້ຄົນລ້ຽງມ້ານະຂາເປໄດ໋. ເຮັດແນວໃດອຳມາດ ມ້າຈັ່ງຊິເຊົາ? ບໍ່ໄດ້ຍາກ ພະອົງຜູ້ຈະເລີນ ປ່ຽນຄົນລ້ຽງມ້າໃໝ່ ເອົາຄົນຂາດີໄປລ້ຽງຂ້ານ້ອຍ. ພະລາຊານີ້ສັ່ງປົດອຳມາດຂາເປເລີຍ ກໍເລີຍເອົາຄົນຂາດີໄປລ້ຽງ. ຄົນຂາດີຈູງມ້າໄປຍ່າງກຶກ ອຶກ ອຶກ ວ່າ ເອົ້າ ເຈົ້ານາຍເຮົານີ້ສອນໃໝ່ເລີຍບໍ່? ເອົ້າ ເອົາໃໝ່ກໍເອົາໃໝ່ ຈາກຍ່າງຂາເປຍ່າງຊື່ເດ້ ບັດນີ້ມ້າກໍໄດ້ ຍ່າງຊື່ເດ້ ເຂົາເຮັດແນວໃດກໍເຮັດເບິດ. ເປັນມ້າຂາດີເຊົາທັນທີເລີຍ. ນິທານເລື່ອງນີ້ກໍສອນໃຫ້ຮູ້ວ່າ ສັດເດຍລະສານກັບຄົນຄົບກັນ ນິໄສມັນຍັງຊຶມເຂົ້າຫາກັນໄດ໋ ອ້າຍຈົວ. ສິ່ງທີ່ເປັນສັດເດຍລະສານກັບມະນຸດແທ້ໆຄົບກັນນັ້ນ ກໍຍັງຊຶມເຂົ້າຫາກັນໄດ໋. ເຮົາຢູ່ກັບສິ່ງແວດລ້ອມແບບໃດ ເຮົາກໍຈະຕິດສະພາບແວດລ້ອມແບບນັ້ນຫັ້ນແຫຼະ. ເຮົາຢູ່ກັບເຈົ້າອາວາດທີ່ມັກສິນມັກທຳ ມັກໄຫວ້ພະສວດມົນ ເຮົາກໍຈະໄດ້ນິໄສຕາມເພິ່ນ. ຢູ່ກັບເຈົ້າອາວາດມັກທ່ອງໜັງສື ມັກຮຽນໜັງສື ເຮົາກໍຈະໄດ້ນິໄສມັກທ່ອງໜັງສື ມັກຮຽນໜັງສື. ແຕ່ກົງກັນຂ້າມ ຖ້າເຮົາໄປຢູ່ກັບຜູ້ປົກຄອງທີ່ມີນິໄສບໍ່ຝັກໃຝ່ໃນສິ່ງນີ້ ຝັກໃຝ່ໃນສິ່ງອື່ນ ເຮົາກໍຈະຕິດນິໄສໄປກັບເຂົາຄືກັນ. ສະນັ້ນແລ້ວ ເຮົາຜູ້ມີສະຕິມີປັນຍານີ້ ຄວນເລືອກເຟ້ນ ເພິ່ນວ່າ ອະເສວະນາຈະພາລານັງ ພະພຸດທະອົງຕັດວ່າ ຢ່າໄດ້ໄປຄົບຄ້າສະມາຄົມກັບຄົນພານ ຄົນບໍ່ດີເດີ ອ້າຍຈົວເດີ. ເອົ້າ ພະອາຈານຢາກຖາມວ່າ ຄົນພານຄົນບໍ່ດີເປັນແນວໃດ? ນັກເລງ. ໂອ້ ວັດດົງສະຫວາດຕອບນັກເລງ. ໃສອານົນເດ? ອານົນຢູ່ໃສ ອານົນນະ? ໂອ້ ພີ່ກະນ້ອຍ. ຄົນພານເປັນຄົນແນວໃດ? ຄົນພານ ຮະ? ປາປີ. ຄົນພານຄົນກາເປ. ໂອ້ ອານົນ ມົ້ວຊົ່ວແລ້ວເຈົ້າ. ເອົ້າ ຄົນພານ ອາຈານຊິຕອບໃຫ້ເດີ. ມີລັກສະນະສັງເກດຢູ່ສາມຢ່າງ. ຈື່ໄວ້ເດ້ ມັນບອກເລກເດ້ ອານົນ. ໜຶ່ງແຫຼະ ມັກຄິດແຕ່ແນວຊົ່ວໆ ແນວໃດຊົ່ວນີ້ຄິດປຶດຫັ້ນນະ. ສອງ ມັກເວົ້າສິ່ງທີ່ຊົ່ວໆ ເຊັ່ນວ່າ 50 ພັນ ຈັ່ງຊີ້ນະ. ສາມ ມັກກະທຳແຕ່ສິ່ງທີ່ຊົ່ວໆ. ມີໃດ໋ຄົນພານນີ້ ມີລັກສະນະຢູ່ສາມຢ່າງໃດ໋. ຄິດຊົ່ວ ເວົ້າຊົ່ວ ກະທຳຊົ່ວໃດ໋ ຄົນພານນີ້. ເພິ່ນວ່າຈັ່ງ ຫ່າງສຸນັກຄືໝາໃຫ້ຫ່າງ 3 ສອກ, ຫ່າງຫອກໃຫ້ຫ່າງ 3 ວາ, ຫ່າງພາລາຄືຫ່າງຄົນພານໃຫ້ຫ່າງໝື່ນໂຍດແສນໂຍດເດີ ອ້າຍຈົວ. ໃຫ້ຫຼີກໄກໆເລີຍຄົນພານນີ້ ຢ່າຢູ່ໃກ້. ຄົນພານສັນດານເລວ ມັນຈະເຮັດໃຫ້ຊີວິດເຮົານີ້ພິນາດໄປນຳ. ອຸດົມການແນວຄິດຂອງເຮົານີ້ຈະບໍ່ເປັນຂອງຕົນເອງ. ເອົ້າ ມີນິທານອີກເລື່ອງໜຶ່ງເນາະ. ເລົ່າສູ່ຟັງອີກເລື່ອງໜຶ່ງເນາະ ອ້າຍຈົວເນາະ. ນິທານເລື່ອງນີ້ມີຊື່ວ່າ ໝາກມ່ວງຂົມ. ເປັນແນວໃດອານົນ? ໝາກມ່ວງຂົມ. ເອີຍ ໝາກມ່ວງນ້ອຍ. ໃສ ທາງນີ້ເດ ໝາກມ່ວງຂົມເປັນແນວໃດ? ເອົາ ຊິເລົ່າສູ່ຟັງເດີ ແລ້ວຊຸມເຈົ້າຊິເຂົ້າໃຈ. ມີພະລາຊາອີກເດ້ບາດນີ້. ພະລາຊານີ້ເພິ່ນມີສວນເພິ່ນ, ສວນເພິ່ນນີ້ສວຍສົດງົດງາມ ພິເສດ ເພິ່ນມີຕົ້ນໝາກມ່ວງ. ຕົ້ນໝາກມ່ວງເພິ່ນນີ້ເປັນສາມລະດູ ເປັນໝາກສາມລະດູ ເຄີຍເຫັນບໍ່? ຍາມແລ້ງ ຍາມຝົນ ຍາມໜາວ ເປັນໝາກ ມີກິນເບິດ. ໝາກມ່ວງເພິ່ນນີ້ຫວານຫອມ ແຕ່ວ່າສ່ຽວພະລາຊາເມືອງອື່ນມາຢາມນີ້ ເພິ່ນຂີ້ຖີ່ນະ ຢ້ານເຂົາໄດ້ແນວເອົາໄປປູກ. ເອົາໝາກມ່ວງມາຕ້ອນໝູ່ນີ້ກະເອົາຈິ້ມ ເອົາເຂັມແທງໃຫ້ໃນມັນແຕກ ເອົາໄປປູກບໍ່ໄດ້ ແລ້ວຈັ່ງເອົາມາສູ່ໝູ່ກິນ. ໝູ່ກິນແລ້ວກະຕິດໃຈ ຢາກໄດ້ເອົາໄປປູກ ໄປປູກຈັ່ງໃດກໍບໍ່ຕິດ. ບາດນີ້ ພະລາຊາອົງອື່ນສືບສາວລາວຄວາມໄດ້ວ່າ ພະລາຊາອົງນີ້ຂີ້ຖີ່ໝາກມ່ວງ ບໍ່ຢາກໃຫ້ໝູ່ກິນນຳ ບໍ່ຢາກໃຫ້ໝູ່ໄປແຜ່ເຊື້ອນະ ໄປແຜ່ພັນ. ພະລາຊານະຮູ້ຂ່າວກໍເລີຍຄຽດ ຄຽດຢ່າງໜັກເລີຍ ຫາວິທີກັ່ນແກ້ງ ເຮັດຈັ່ງໃດພະລາຊານີ້ຈັ່ງຊິບໍ່ມີໝາກມ່ວງກິນ. ກໍເລີຍວ່າໃຊ້ຄົນນະໄປທຳລາຍຕົ້ນໝາກມ່ວງລາວ. ໄປເຮັດແນວໃດ? ລາວໄປສະເໜີໂຕວ່າ ຂ້ານ້ອຍນີ້ມີຄວາມສາມາດຫຼາກຫຼາຍ ສາມາດເຮັດໃຫ້ໝາກມ່ວງມີດອກຫວານຫອມກວ່າຄົນທັງຫຼາຍ ເຮັດໄດ້ສາລະພັດທຸກຕົ້ນໄມ້. ໂອ້ ພະລາຊາກໍດີແລ້ວວ່າ ໄດ້ຄົນມີຝີມືມາ. ລາວກໍເລີຍເຂົ້າໄປຢູ່ໃນສວນຫັ້ນ. ລາວເຮັດຈັ່ງໃດ? ລາວກໍດູແລສວນ ຫົດຜັກຫົດຫຍ້າ ໃສ່ຝຸ່ນໃສ່ຜຸຍ. ແຕ່ວ່າພິເສດຕົ້ນໝາກມ່ວງຫັ້ນ ລາວໄປເອົາເຄືອກໍຮໍນັ້ນມາປູກໃສ່. ຮູ້ຈັກຕິເຄືອກໍຮໍ? ເປັນລົດຊາດແນວໃດ? ນັ້ນແຫຼະ ເຄືອກໍຮໍນະກໍປູກໃສ່ແລ້ວມັນກໍໃຫຍ່ ມັນກໍພັນຕົ້ນໝາກມ່ວງຂຶ້ນເດ້ ມັນເປັນເຄືອເດ້ ພັນຂຶ້ນ ພັນຂຶ້ນ ໝາກມ່ວງມັນກໍອອກໝາກບາດນີ້. ພະລາຊາກໍສະເຫວີຍກິນຊຸມື້ຫັ້ນແຫຼະ. ມື້ດີຄືນດີ ບັກເຄືອກໍຮໍມັນລາມທົ່ວເບິດເນາະ ຮາກມັນກໍລາມເຂົ້າໄປໃນຮາກ ໃຍກໍລາມເຂົ້າໄປໃນໃຍ. ພະລາຊາສະເຫວີຍໝາກມ່ວງກິນເຂົ້າໄປແລ້ວຂົມບາດ ຈາກທີ່ໝາກມ່ວງຫວານໆຫັ້ນເດ້ ອ້າຍຈົວ. ເຮີ ອຳມາດ ໝາກມ່ວງຄືປ່ຽນລົດຊາດຄືຜັກກະເດົານີ້ເຮີ ເປັນແນວໃດ? ຂົມ. ກໍເລີຍວ່າສືບສາວລາວເລື່ອງໄປແລ້ວ ໂອ້ຍ ພໍ້ຄົນກັ່ນແກ້ງແລ້ວ ໄປຕັດຮາກມັນຖິ້ມອຳມາດ. ລາຊາສັ່ງຮື້ເລີຍ. ສຸດທ້າຍແລ້ວໝາກມ່ວງກັບມາຫວານຄືເກົ່າ. ນິທານເລື່ອງນີ້ຈະສື່ເຍືອງໃຫ້ເຮົາໄດ້ຮູ້ວ່າ ແມ່ນແຕ່ໝາກມ່ວງມີລົດຊາດຫວານໆດັ່ງເດີມ ແຕ່ມັນເກືອກກົ້ວຄຸກຄີຄະລົນກັບເຄືອເຂົ້າຫໍ. ສຸດທ້າຍແລ້ວໝາກມ່ວງກາຍເປັນໝາກມ່ວງຂົມ. ຊັ້ນໃດກໍຊັ້ນນັ້ນ ຄົນເຮົານີ້ເກີດຂຶ້ນມານີ້ເປັນຄົນດີເບິດສູ່ຄົນ ແຕ່ທີ່ມັນບໍ່ດີເພາະຫຍັງ? ຂີ້ຖີ່. ເພາະມັນໄປຢູ່ກັບຄົນຊົ່ວ ບໍ່ແມ່ນຂີ້ຖີ່ ເພາະໄປຄົບໝູ່ບໍ່ດີ. ຄືຫຼານຍາພໍ່ນີ້ເຫັນບໍ່? ດີບໍ່ຢູ່ນຳຍາພໍ່? ຢູ່ນຳຍາພໍ່ກໍດີເກາະ ແຕ່ທີ່ບໍ່ດີມັນຍ້ອນຫຍັງ? ຍ້ອນຢູ່ນຳໝູ່ພຸ້ນ ໝູ່ມາພາໄປສູບຢາ ໄປລັກໄກ່ນ້ອຍ ຈັ່ງເປັນຄົນຊົ່ວໃດ໋ ອ້າຍຈົວ. ສະນັ້ນເຮົານີ້ຢາກເປັນຄົນດີບໍ່? ໃຜຢາກເປັນຄົນດີຍົກມືຂຶ້ນ. ໃຜບໍ່ຢາກເປັນຄົນດີເອົາມືລົງ. ຍັງມີອີກຢູ່ບໍ່? ຍັງຖືກລະ ເອົາລົງບາດນີ້ ເອົາ. ພວກເຮົານີ້ໄດ້ຄາຖາກັນແລ້ວຕິ?